ໃນຕະຫຼອດໄລຍະ 50 ປີຜ່ານມາ ແຫ່ງການສ້າງສາພັດທະນາປະເທດຊາດ ໄດ້ເຮັດໃຫ້ປະເທດເຮົາມີຄວາມຮຸ່ງເຮືອງສີວິໄລ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຄົນລາວສຸດແສນພາກພູມໃຈຕໍ່ຄວາມເປັນຊາດທີ່ຫາສິ່ງໃດປຽບບໍ່ໄດ້. ວັນຊາດ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ໄດ້ມີເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນຂອງຕົນ, ເປັນວັນທີ່ມີຄວາມໝາຍຄວາມສຳຄັນໃຫຍ່ຫຼວງຕໍ່ພາລະກິດປະຕິວັດທີ່ຕໍ່ສູ້ກູ້ຊາດຍາດໄດ້ໄຊຊະນະຢ່າງສົມບູນ. ໃນວັນຊາດຂອງທຸກໆປີ, ປະຊາຊົນລາວທັງຊາດໄດ້ພ້ອມກັນຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈຂອງການຕໍ່ສູ້ເດັດດ່ຽວບໍ່ຍອມຈຳນົນ, ພິລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນລາວບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການມີຄວາມເຂັ້ມແຂງ, ຈັດຕັ້ງປະຕິບັດໜ້າທີ່ຢ່າງຕັ້ງໜ້າ ໃນການປົກປັກຮັກສາອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງລາວ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ, ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ, ຂົງເຂດການສຶກສາ, ສາທາລະນະສຸກ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ, ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ໃຫ້ຍືນຍົງ. ວັດທະນະທຳລາວນັບມື້ນັບໄດ້ຮັບການພັດທະນາ ເປັນທີ່ຮັບຮູ້ ແລະ ຍ້ອງຍໍຊົມເຊີຍຈາກບັນດາປະເທດໃນພາກພື້ນ ແລະ ສາກົນ. ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ.